ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບຜົນງານຂອງເຈົ້າໜ້າທີ່ໃນການກັກໂຕຜູ້ກະທຳຜິດ ແລະ ກໍມີການຍຶດຂອງກາງເປັນປະເພດເຮໂຣອິນນ້ຳໜັກ 2.9 ກິໂລກຣາມ ທີ່ສະໜາມບິນສາກົນວັດໄຕ, ເຊິ່ງຖ້ຽວບິນຄັ້ງນີ້ມີຈຸດໝາຍປາຍທາງຢູ່ທີ່ປະເທດເບວຢຽມ. ງານນີ້ຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ພາສີຂະແໜງກວດການເຄື່ອນທີ່ ແລະ ກະປາບປາມການຄ້າຂາຍຂອງເຖື່ອນ, ພະແນກສືບສວນສອບສວນ ແລະ ກະປາບປາມການຄ້າຂາຍເຖື່ອນ, ກົມພາສີເນາະ ໄດ້ປະສານສົມທົບກັບເຈົ້າໜ້າທີ່ພາສີສະໜາມບິນສາກົນວັດໄຕ ແລະ ກະຂະແໜງການທີ່ກ່ຽວຂ້ອງ ໄດ້ກວດກາດຳເນີນມາດຕະການຕໍ່ກັບຜູ້ກະທຳຜິດທີ່ລັກລອບນຳສົ່ງສິ່ງຜິດກົດໝາຍປະເພດເຮໂຣອິນຈຳນວນຫ້າຫໍ່ ນ້ຳໜັກລວມກັນຢູ່ທີ່ 2.9 ກິໂລກຣາມ, ຊຸກເຊື່ອງມານຳກະເປົາເດີນທາງຂອງຜູ້ໂດຍສານຈາກສາຍການບິນໄທເນາະ, ຖ້ຽວບິນກໍຄື TG 934 ປາຍທາງຢູ່ປະເທດເບວຢຽມ ແລະ ກໍມີການກັກໂຕຜູ້ກະທຳຜິດຈຳນວນໜຶ່ງຄົນ ມອບໃຫ້ກັບເຈົ້າໜ້າທີ່ຕຳຫຼວດໄປດຳເນີນຄະດີຕາມກົດໝາຍຂອງ ສປປ ລາວ ຕໍ່ໄປ. ໂດຍໃນວັນທີ 25 ມິຖຸນາ ປີ 2025 ທີ່ຜ່ານມາເນາະ, ເຈົ້າໜ້າທີ່ພາສີໄດ້ປະສານສົມທົບກັບເຈົ້າໜ້າທີ່ປະຈຳເຄື່ອງເອັກເຣ ແລະ ກະຂະແໜງການຕ່າງໆທີ່ກ່ຽວຂ້ອງ ໄດ້ກວດກາກະເປົາເດີນທາງຂອງຜູ້ໂດຍສານ ພາຍຫຼັງສົງໄສວ່າກະເປົາຂອງຜູ້ໂດຍສານເນາະ ໂດຍສານມານຳຖ້ຽວບິນຂອງການບິນໄທ ຖ້ຽວບິນ TG 934 ໄປທາງປະເທດເບວຢຽມເນາະ, ເຊິ່ງວ່າຜູ້ໂດຍສານຊື່ທ້າວເນາະ ຊື່ທ້າວ ຫຼືວ່າມິສເຕີ ໂລໂດວິສກຸສ ມາເຣຍ ຄຣິສ ເນາະ ອາຍຸ 70 ປີ ເຊິ່ງວ່າເປັນສັນຊາດເນເທີແລນ ຖືວ່າເປັນຜົນງານໜຶ່ງຂອງເຈົ້າໜ້າທີ່ເນາະ. ຜູ້ກ່ຽວນີ້ໄດ້ຖືພາສປອດເລກທີ່ BD 46 B 1 P 56 ລົງວັນທີ 27 ພຶດສະພາ ປີ 2016 ໝົດອາຍຸວັນທີ 27 ພຶດສະພາ ປີ 2027 ເນາະ. ດັ່ງນັ້ນ ເຈົ້າໜ້າທີ່ພາສີໄດ້ທຳການກວດກາກະເປົາດັ່ງກ່າວຈຳນວນສອງໜ່ວຍ, ໃນນັ້ນມີກະເປົາເປ້ສີເທົາຈຳນວນໜຶ່ງໜ່ວຍ ແລະ ກະຫີບສີຟ້າ ຫຼືວ່າສູດເຄສສີຟ້າໜຶ່ງໜ່ວຍ. ຜ່ານການກວດກາຕົວຈິງເນາະ ພົບເຫັນສິ່ງຜິດກົດໝາຍປະເພດຢາເສບຕິດ ກໍຄືເຮໂຣອິນ ຈຳນວນຫ້າຫໍ່ ນ້ຳໜັກ 2.9 ກິໂລກຣາມ ທີ່ຊຸກເຊື່ອງນຳກະເປົາເດີນທາງເນາະ. ເຈົ້າໜ້າທີ່ພາສີ ແລະ ກະຂະແໜງການທີ່ກ່ຽວຂ້ອງໄດ້ທຳການກັກໂຕຜູ້ຕ້ອງຫາ ຂອງກາງປະເພດເຮໂຣອິນ ແລະ ກະສິ່ງຂອງຈຳນວນໜຶ່ງ ມອບໃຫ້ກັບເຈົ້າໜ້າທີ່ຕຳຫຼວດ ເພື່ອໄປດຳເນີນຕາມຂັ້ນຕອນ ແລະ ກະຕາມລະບຽບກົດໝາຍຕໍ່ໄປເນາະ. ອັນນີ້ກໍຄືຂ່າວຈາກກະຊວງການເງິນທີ່ວ່າເພິ່ນໄດ້ລົງໄວ້ເນາະໃນມື້ກ່ອນ, ເຊິ່ງວ່າໜ້າສົນໃຈ ເພາະວ່າເຫດການລັກສະນະແບບນີ້ໄດ້ເກີດຂຶ້ນເລື້ອຍໆ ສຳລັບການຂົນສົ່ງຢາເສບຕິດຜ່ານສະໜາມບິນສາກົນວັດໄຕ. ບໍ່ເຂົ້າໃຈຄືກັນວ່າເປັນຫຍັງເນາະ ຄົນຕ່າງປະເທດຊ່ວງນີ້ມັກຈະມາຊື້ຢາເສບຕິດໃນ ສປປ ລາວ ຫຼືວ່າມາຈາກປະເທດອື່ນ ໂດຍມາຜ່ານສະໜາມບິນສາກົນວັດໄຕເນາະ, ເຊິ່ງວ່າເຂົາບໍ່ຄ່ອຍມີຄວາມຢ້ານ ບໍ່ຄ່ອຍມີຄວາມກັງວົນກັບເຫດການດັ່ງກ່າວ. ທັງໆທີ່ຫຼາຍຄົນອາດຈະຮູ້ນຳກັນແລ້ວເນາະວ່າດ່ານສາກົນ ຫຼືວ່າສະໜາມບິນນີ້ ມັນກໍຈະມີເລື່ອງຂອງມາດຕະການຄວາມປອດໄພຕ່າງໆ ທີ່ມັນເຂັ້ມງວດ, ບໍ່ວ່າຈະເປັນເຄື່ອງເອັກເຣ ຫຼືວ່າການກວດໂດຍເຈົ້າໜ້າທີ່ຕຳຫຼວດເນາະ ທີ່ວ່າມັນຍາກທີ່ຈະຜ່ານ, ແຕ່ບໍ່ຮູ້ຄືກັນວ່າເປັນຫຍັງເຂົາເລືອກໃຊ້ເສັ້ນທາງແບບນີ້. ແລະກະຫຼັງໆມານີ້ກໍຈະເຫັນຄົນຕ່າງປະເທດມາຊື້ຢາເສບຕິດໃນ ສປປ ລາວ ຂອງພວກເຮົາ ເພື່ອເດີນທາງກັບໄປປະເທດທີສາມອີກເນາະ, ກໍຄືບໍ່ຮູ້ວ່າມັນເປັນຂະບວນການດຽວກັນຫຼືບໍ່ເນາະ ຫຼືວ່າມັນເປັນຂ່າວລືອີ່ຫຍັງຈັກຢ່າງຢູ່ໃນຕ່າງປະເທດຫຼືບໍ່ ວ່າມາຊື້ຢາເສບຕິດໃນລາວ ແລ້ວຂົນອອກໄປງ່າຍ ຫຼືແນວໃດກໍບໍ່ຮູ້ຄືກັນ, ເພາະວ່າມັນຈັບໄດ້ຕະຫຼອດ, ບາງເດືອນຈັບໄດ້ຫຼາຍໆ ແລ້ວກະສ່ວນໃຫຍ່ຈະເປັນຜູ້ສູງອາຍຸທັງນັ້ນທີ່ເຂົ້າມາຂົນຢາເສບຕິດຈາກ ສປປ ລາວ ຂອງເຮົາອອກໄປນອກປະເທດເນາະ. ອັນນີ້ກໍຄືສິ່ງທີ່ເກີດຂຶ້ນຈິງນະປັດຈຸບັນເນາະ ແລະເຈົ້າໜ້າທີ່ເພິ່ນກໍບໍ່ໄດ້ປ່ອຍຜ່ານໃຫ້ອອກໄປ ເພາະວ່າຄັນອອກໄປຮອດປະເທດປາຍທາງເນາະ ຖ້າວ່າເຂົາເຈົ້າກວດພົບນີ້ ມັນກໍຈະເຮັດໃຫ້ເຮົານີ້ມີຈຸດອ່ອນ ເພາະວ່າມັນຜ່ານດ່ານເຮົາໄປໄດ້ຈັ່ງໃດເນາະ ແລະໄປຖືກຈັບຢູ່ດ່ານທີສອງ ອັນນີ້ກໍຈະເຮັດໃຫ້ເຮົາເສຍໜ້າເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະແກ້ບັນຫາເງິນຕາ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.